ພີ່ນ້ອງ ມື້ນີ້ກະບ່າວວິນມີແຂກພິເສດເນາະພີ່ນ້ອງເນາະ. ມື້ນີ້ບ່າວວິນກະຊິມາສຳພາດ ຊິມາຖາມຄວາມຮູ້ສຶກທີ່ເພິ່ນນີ້ ຄວາມຝັນຂອງເພິ່ນນັ້ນນະພີ່ນ້ອງ. ເມື່ອກ່ອນເພິ່ນວ່າຢາກໄດ້ເມຍລາວ ເພິ່ນວ່າຢາກເປັນລູກເຂີຍຄົນລາວ ເພິ່ນວ່າຢາກເປັນລູກເຂີຍເມືອງລາວພີ່ນ້ອງ. ຕອນນີ້ເພິ່ນກະໄດ້ເມຍແລ້ວພີ່ນ້ອງ ເປັນຄົນລາວເນາະ ແລ້ວກະໄດ້ແມ່ເຖົ້າເປັນຄົນລາວ ແລ້ວກະພໍ່ເຖົ້າກະເປັນຄົນລາວພີ່ນ້ອງ. ສະບາຍດີ ສະບາຍດີ ແລ້ວກະສະຫວັດດີຄັບຜົມ. ສະບາຍດີພີ່ນ້ອງ ມື້ນີ້ກະຢູ່ກັບແຂກພິເສດພີ່ນ້ອງເອີຍ ພິເສດອີ່ຫຼີພີ່ນ້ອງ. ລູກເຂີຍຄົນລາວພີ່ນ້ອງ ລູກເຂີຍປະເທດລາວພີ່ນ້ອງ. ນີ້ໜ້າຕາດີສ່ຳໃດພີ່ນ້ອງ. ມື້ນີ້ບ່າວວິນກະຊິມາຖາມເພິ່ນພີ່ນ້ອງ ທີ່ເພິ່ນໄດ້ເມຍຄົນລາວ ສາເຫດເປັນຫຍັງລາວເຖິງຢາກໄດ້ມີເມຍເປັນຄົນລາວເນາະ ແລ້ວກະມີແມ່ເຖົ້າເປັນຄົນລາວ. ລາວມັກໝ່ອງໃດ ລາວແບບວ່າຄິດເຫັນຈັ່ງໃດພີ່ນ້ອງ. ແບບວ່າຄົນໄທ ຊາວໄທກະງາມຫຼາຍນະ ແຕ່ວ່າເປັນຫຍັງຕ້ອງເລືອກຄົນລາວ ແລ້ວກະຢາກເປັນລູກເຂີຍປະເທດລາວເນາະພີ່ນ້ອງເນາະ. ອ່ະ ວ່າໃຫ້ພີ່ນ້ອງຟັງເບິ່ງດູ ເປັນຈັ່ງໃດ ໄດ້ເມຍຄົນລາວ ສົມໃຈບໍ່ບັດນີ້? ໂອ້ຍ ສົມໃຈຢູ່ພີ່ນ້ອງ ວ່າກະຢາກໄດ້ຄືກັນ ເມຍຄົນລາວ ວ່າ ເປັນຈັ່ງໃດຄືວ່າຢາກໄດ້? ເອົ້າ ເມຍຄົນລາວນິໄສດີ ໜ້າຮັກ ຫຍັງວະ ບໍ່ ສາວລາວໜ້າຮັກ. ເອີ ລູກສາວ ສາວລາວໜ້າຮັກ. ໂອ້ ມັກການເວົ້າການຈາເພິ່ນບໍ? ມັກນິໄສເພິ່ນ ການເວົ້າການຈາຂອງເພິ່ນນີ້ລະ. ແບບວ່າຄວາມຝັນນີ້ແຕ່ດົນແລ້ວບໍ່ ຢາກໄດ້ເມຍລາວ? ກະຢາກໄດ້ຢູ່ ກະຢາກ ອັນນີ້ລອງຄົບເບິ່ງຢູ່ຫັ້ນນະ. ອໍ ເຈົ້າແບບວ່າຢາກຢູ່ປະເທດລາວບໍ? ຂ້ອຍຖາມຕົງໆນະ ເຈົ້າຄືເອົາເມຍລາວຫັ້ນນະ ແບບ ກະຢາກໄດ້ຢູ່ເດ້ເມຍລາວ ເພາະວ່າໃນຝັນກະຢາກໄປທ່ຽວຢູ່ເດ້ປະເທດລາວ ວ່າມັນເປັນແບບໃດ ວ່າມັນຄືບ້ານເຈົ້າຂອງບໍ່ ມັນແຕກຕ່າງກັນບໍ່ກັບບ້ານເຮົາກັບປະເທດລາວ ຈັ່ງຊີ້ນະ. ອໍ ແບບວ່າຢາກໄປເມືອງລາວ ກໍເລີຍສົນໃຈທາງຢາກໄດ້ເມຍເປັນຄົນລາວເນາະ. ແມ່ນ. ໂອ້ ຕອນນີ້ໄດ້ເມຍແລ້ວບໍ່ແມ່ນບໍ່? ໄດ້ແລ້ວ. ໂອ້ ໄດ້ຄົນລາວ ໄດ້ແລ້ວ ໄດ້ສົມໃຈແລ້ວເນາະ. ແມ່ນ ລູກເຄິ່ງ. ໂອ້ ຍິນດີນຳພີ່ນ້ອງ ເພິ່ນໄດ້ເມຍແລ້ວພີ່ນ້ອງ ໄດ້ແຟນແລ້ວພີ່ນ້ອງເອີຍ ເປັນຄົນລາວ ລູກເຄິ່ງກໍວ່າໄດ້ເນາະພີ່ນ້ອງເນາະ. ພໍດີ ລູກເຄິ່ງພີ່ນ້ອງ ໄດ້ຄົນລາວ ແມ່ ແມ່ກໍລາວ ແມ່ພີ່ນ້ອງລາວ ພໍ່ໄທເນາະ. ແມ່ນຄັບ. ແລ້ວກະໄດ້ຈັກປີແລ້ວ ໄດ້ກັນນີ້ ເອົາກັນ? ໂອ້ ໄດ້ມາກໍປະມານ 2 ປີແລ້ວຄັບ. 2 ປີແລ້ວ. ຄັບຜົມ ກໍປະມານ 2 ປີຄັບ ຢູ່ນຳກັນນີ້ຄັບ. ເຄີຍຜິດເຄີຍຫຍັງກັນບໍ່ ຢູ່ນຳກັນກັບເມຍນີ້ ກັບສາວລາວນີ້? ສາວລາວກັບ ກັບເຈົ້ານີ້ນະ. ອໍ ເຄີຍທະເລາະເຄີຍຫຍັງກັນຢູ່ບໍ່? ກໍປົກກະຕິນີ້ແຫຼະຄັບ. ຂອງທຳມະຊາດເນາະ. ຂອງທຳມະຊາດ ແຕ່ວ່າ ມີແດ່ເນາະ. ມີແດ່ກໍທະເລາະກັນແດ່ ແຕ່ຫາກກໍແບບວ່າບໍ່ໄດ້ຕົບຕີເດ້ ບໍ່ໄດ້ຕົບຕີຜູ້ລາວຜູ້ຍິງ ມັນບໍ່ແມ່ນ. ບໍ່ແມ່ນເນາະ ບໍ່ໄດ້ຕີ ບໍ່ໄດ້ໂວຍວາຍເນາະ. ບໍ່ ບໍ່ແມ່ນ. ຄັນວ່າເວົ້າຜິດກັນແລ້ວກໍຫຼີກເນາະ. ຫຼີກລ່ຽງກໍຫຼີກລ່ຽງຈັ່ງຊີ້ນະ. ແມ່ນ. ໂດຍ ໂດຍ ໂດຍ. ໂອ້ ກະຈັ່ງຊີ້ ໄປເວົ້າກັນຈັ່ງຊີ້ກະຊິເອົາໄປມາກະບໍ່ຈົບກັນ ຈັ່ງຊີ້ກະຊິຜິດໃຈກັນໄປເລື້ອຍຈັ່ງຊີ້ນະ. ກະ ໂດຍ ເຮົາກະຫຼີກລ່ຽງດີກວ່າ ມັນຈັ່ງສະດວກສະບາຍກວ່າເຮົາຈັ່ງຊີ້ນະ. ມັນກະດີກວ່າ. ອາຍຸຈັກປີແລ້ວເຈົ້າ? 32 ຄັບ. ອາຍຸ 32 ປີພີ່ນ້ອງ. ແມ່ນຄັບ. ເປັນຄົນໄທ ຈັງຫວັດໃດນໍ? ຢູ່ໜອງບົວລຳພູຄັບ. ອາຍຸ 32 ປີ ຢູ່ໜອງບົວລຳພູພີ່ນ້ອງ ເປັນຄົນໄທເນາະພີ່ນ້ອງເນາະ ແຕ່ວ່າໄດ້ເມຍລາວພີ່ນ້ອງ ແມ່ເຖົ້າຄົນລາວ ພໍ່ເຖົ້າຄົນລາວພີ່ນ້ອງ ລູກເຂີຍ ສປປ ລາວ ພີ່ນ້ອງ. ນີ້ພີ່ນ້ອງ ນັ່ງຢູ່ຕົງໜ້ານີ້ພີ່ນ້ອງ ເພິ່ນຊິໄປໄຖໄຮ່ໄຖນາ ເພິ່ນວ່າຢາກໄປຫາໜໍ່ໄມ້ຫາເຫັດຢູ່ປະເທດລາວ ເພິ່ນວ່າເຫັນປະເທດລາວແລ້ວອອນຊອນ ເພິ່ນວ່າຢາກໄປ ຢາກໄປທ່ຽວ ເພິ່ນວ່າ. ຂໍຖາມແດ່ ພໍ່ເຖົ້າກັບແມ່ເຖົ້າເຈົ້ານີ້ດີກັບເຈົ້າບໍ່? ເຄີຍຄຸຍກັນຢູ່ບໍ່? ກະເວົ້າກັບປົກກະຕິນີ້ແຫຼະຄັບ ກະເວົ້າ ມັນກະນິໄສກະດີຈັ່ງຊີ້ນະ. ແມ່ນຄັບ. ໂອ້ ເອີ້ນເຮົາກະລູກໆເນາະ. ແມ່ນ ກະເອີ້ນກະ ມາເດີລູກ ມາກິນເຂົ້າເດີ ຈັ່ງຊີ້ນະ. ມັນກະແບບນິໄສດີຈັ່ງຊີ້ນະ. ໂອ້ ໂດຍ ໂດຍ ໂດຍ. ແມ່ນຄັບ. ບໍ່ແມ່ນບ່າວວິນຄິດວ່າ ຜູ້ສາວໄທກໍງາມໄດ໋ ຫຼາຍໄດ໋ ຄົນງາມນະ ຈິດໃຈດີໄດ໋ສາວໄທ ແຕ່ວ່າເຈົ້າບໍ່ເລືອກເນາະ ເຈົ້າເລືອກເອົາສາວລາວ ສະແດງວ່າເຈົ້ານີ້ມີຄວາມຜູກພັນກັບປະເທດລາວນະພີ່ນ້ອງ ເພາະວ່າເພິ່ນນີ້ໄດ້ເມຍລາວ ຢາກເອົາຄົນລາວ ເພິ່ນວ່າ ສະແດງວ່າເພິ່ນນີ້ສົນໃຈປະເທດລາວຫຼາຍພີ່ນ້ອງເນາະ. ຕອນນີ້ເຮັດງານຫຍັງດຽວນີ້? ຕອນນີ້ເຮັດງານ ລປພ ຄັບຜົມ. ໂອ້ ລປພ. ແມ່ນຄັບ. ກະຢູ່ກັບເມຍບໍ່ຕອນນີ້? ແມ່ນຄັບ ຢູ່ກັບເມຍຄັບ. ໂອ້ ເມຍກໍເຮັດງານ? ແມ່ນຄັບ ເມຍກໍເຮັດງານຄັບ. ໂອ້ ຢູ່ໃກ້ໆກັນຕິ? ແມ່ນຄັບ ຢູ່ໃກ້ໆກັນນີ້ແຫຼະຄັບ ບໍ່ໄດ້ຢູ່ໄກຄັບຜົມ. ອໍ. ຕອນແລງມາກະເຫັນໜ້າກັນເນາະ. ຕອນແລງມາກະມາເຫັນໜ້າກັນ ຍາມມື້ແລງມາເຮົາຢາກໄປກິນເຂົ້າຊີ້ ເຮົາກະໄປກິນນຳກັນ. ອໍ ຈັ່ງຊີ້ນະ ເຮົາຈັ່ງແບບ ບໍ່ຕ້ອງວ່າ ຜູ້ນີ້ຢູ່ໝ່ອງນີ້ ຜູ້ໜຶ່ງອີກຢູ່ໝ່ອງໜຶ່ງ ຈັ່ງຊີ້ນະຄັບ. ບັດຍາມເຮົາຢາກເຮັດນັ້ນເຮັດນີ້ ຢາກໄປໃສມາໃສ ຈັ່ງຊີ້ນະ. ໂດຍ. ຢ່າງໜ້ອຍເຮົາກໍແບບ ເຮົາມີແຟນເຮົາມີຫຍັງ ເຮົາຢາກອັນນີ້ ເຮົາກໍໄປນຳກັນ ຈັ່ງຊີ້ນະ. ຫຼືເຮົາແບບຊິໄປລັກໄປທ່ຽວຈັ່ງຊີ້ ເຮົາກໍສາມາດໄປນຳກັນໄດ້. ອໍ ດີກວ່າແບບຜູ້ໜຶ່ງເຮັດງານຢູ່ໝ່ອງໜຶ່ງ ອີກຜູ້ໜຶ່ງເຮັດງານຢູ່ໝ່ອງໜຶ່ງ. ອໍ ຍາມບາງເທື່ອເຮົາແບບຍາມຊິໄປມາໃສຫາກັນຈັ່ງຊີ້ ມັນກະລຳບາກຈັ່ງຊີ້ນະ. ອັນນີ້ເຮົາຢູ່ນຳກັນເນາະ. ແມ່ນ. ເຮັດງານຄົນລະທີ່ຢູ່ເນາະ. ແຕ່ເຮັດງານຄົນລະທີ່ ແຕ່ຫາກຍາມມື້ແລງມາກະໄປຮັບໄດ້ ໄປຮັບໄດ້ ກໍມາກິນເຂົ້ານຳກັນ ກໍນັ້ນກັນຄືເກົ່າ. ອໍ ບໍ່ເປັນຫຍັງ ເຮົາຖືວ່າເຮົາໄປເຮັດງານເນາະ. ແມ່ນ. ກາງເວັນມາເຮົາກະໄປຫາເຮັດວຽກເຮັດງານ ພໍກາງຄືນມາເຮົາກະຢູ່ນຳກັນຄືເກົ່າ ເລີກງານມາກະ ແມ່ນ ພ້ອມໜ້າ ຄັບຜົມ ພ້ອມຕາຄືເກົ່າ. ໂອ້ຍ ໄດ້ສາວລາວພີ່ນ້ອງເອີຍ. ບ່າວວິນຊິຂຶ້ນຮູບສາວລາວໃຫ້ ລູກເຄິ່ງເນາະພີ່ນ້ອງເນາະ. ແມ່ລາວ ພໍ່ໄທ ພີ່ນ້ອງເອີຍ. ເອີ້ນວ່າລູກເຄິ່ງເນາະ ເປັນລູກເຂີຍຄົນລາວ. ດຽວບ່າວວິນຊິຂຶ້ນໃນຈໍເດີ ດຽວໃຫ້ທຸກຄົນເຂົ້າມາເບິ່ງເນາະ. ພີ່ນ້ອງຄິດເຫັນຈັ່ງໃດກັບສາວລາວ ຫຼືວ່າກັບລູກເຄິ່ງ ກັບບ່າວໄທເນາະພີ່ນ້ອງເນາະ. ໜອງບົວລຳພູເນາະພີ່ນ້ອງເນາະ ເປັນຄົນ ພີ່ນ້ອງຊາວຄົນໄທເຮົາເນາະພີ່ນ້ອງເນາະ. ຄິດເຫັນຈັ່ງໃດກໍໃຫ້ພີ່ນ້ອງນີ້ເມັ້ນເຂົ້າມາແດ່ເດີພີ່ນ້ອງເດີ. ສົ່ງກຳລັງໃຈໃຫ້ສອງຄົນນີ້ເນາະພີ່ນ້ອງເນາະ. ອວຍພອນໃຫ້ເພິ່ນນີ້ຮັກກັນຕະຫຼອດໄປພີ່ນ້ອງ ຮັກກັນແບບຍາວນານຈົນແກ່ຈົນເຖົ້າເນາະພີ່ນ້ອງເນາະ. ຜູ້ໃດມັກຄລິບນີ້ກໍກົດໄລກົດແຊແດ່ເດີ ພີ່ນ້ອງເອີຍ. ຄັນຜູ້ໃດມັກຄລິບນີ້ຄັບ ຝາກແດ່ເດີຄັບ. ມີຄວາມສຸກບໍ່ ໄດ້ເມຍລາວ? ຂ້ອຍຖາມມາດິ. ມັນກະມີຄວາມສຸກນະຄັບ ເພາະວ່າມັນກະດີກວ່າຄົນໄທນະຄັບ. ບໍ່ແມ່ນວ່າໝາຍເຖິງໝົດທຸກຄົນນະຄັບ ມັນຢູ່ນິໄສຄົນເຮົານະຄັບ. ອໍ ມັນກໍບໍ່ໄດ້ດີວ່າຖືວ່າຄົນໄທດອກ ແຕ່ວ່າມັນ ເຮົາເລືອກເອງເນາະ. ແມ່ນຄັບ ມັນຢູ່ທີ່ເຮົາ ມັນຢູ່ທີ່ເຮົາມັກຄັບຜົມ. ຢູ່ທີ່ໃຈເຮົາມັກເນາະ. ແມ່ນຄັບ. ເຮົາເຮັດໃຫ້ມີຄວາມສຸກ ມັນກໍມີຄວາມສຸກເນາະ. ແມ່ນຄັບ. ໂອ້ ໂດຍ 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 ນີ້ແຫຼະພີ່ນ້ອງ ຄວາມຝັນເປັນຈິງພີ່ນ້ອງເອີຍ. ບ່າວໄທຕາມຫາສາວລາວ ແມ່ເຖົ້າລາວ ພໍ່ເຖົ້າກະໄທເນາະ. ແມ່ນຄັບ. ແຕ່ວ່າແມ່ເຖົ້ານີ້ຄົນລາວພີ່ນ້ອງ. ແມ່ນຄັບ. ໄດ້ ຂໍຖາມແດ່ເດີ ໄດ້ຈັດຕາມປະເພນີບໍ່ ແບບຈັດງານແຕ່ງຈັດງານຫຍັງຢູ່ບໍ່ ຫຼືວ່າຍັງບໍ່ທັນໄດ້ແຕ່ງຕອນນີ້? ບໍ່ຄັບ ຕອນນີ້ຍັງບໍ່ທັນໄດ້ແຕ່ງນະຄັບ. ຕອນນີ້ກໍພະຍາຍາມຫາເງິນຢູ່ຄັບ. ໂອ້ ຕອນນີ້ກໍມີແຄ່ວ່າຜູກຂໍ້ໄມ້ຂໍ້ມືກັນຊື່ໆຄັບ ບໍ່ມີ ແຕ່ບໍ່ທັນໄດ້ແຕ່ງຄັບ. ແຕ່ຫາກກໍພະຍາຍາມຫາເງິນຢູ່ຄັບຜົມ. ກໍຊິແຕ່ງໄປຕາມປະເພນີລາວເນາະ. ແມ່ນຄັບຜົມ. ອໍ ເພິ່ນກໍບໍ່ໄດ້ເລັ່ງ ເພິ່ນກໍບໍ່ໄດ້ຫຍັງລະຫວາ ຄ່າສິນສອດກະ? ບໍ່ຄັບ ກໍບໍ່ໄດ້ເລັ່ງຄັບຜົມ. ເພິ່ນກໍມີແຕ່ເພິ່ນບອກວ່າ ມີວັນໃດກໍໃຫ້ເນາະ ຈັ່ງຄ່ອຍໃຫ້ເນາະ. ແມ່ນຄັບ. ເພິ່ນບໍ່ໄດ້ລີບດອກ ເພິ່ນກໍໄດ້. ແມ່ນຄັບ. ຄັນມີຍາມໃດທາງຜູ້ຫຼັກຜູ້ໃຫຍ່ ຄັນແບບວ່າ ຄັນມີປຶບຈັ່ງຊີ້ ຄັນເຮົາຢາກແຕ່ງຈັ່ງຊີ້ ເຮົາກໍໄປແຕ່ງກໍໄດ້ ຄັນເຮົາມີຈັ່ງຊີ້ນະຄັບ. ອໍ ຄັນເຮົາບໍ່ທັນໄດ້ມີຈັ່ງຊີ້ ເຮົາກໍຄ່ອຍໆເກັບອອມເອົາຈັ່ງຊີ້ນະຄັບ. ອໍ ສະແດງວ່າພໍ່ເຖົ້າແມ່ເຖົ້ານີ້ກໍໃຈດີໃດ໋. ແມ່ນຄັບຜົມ. ເນາະ ແບບວ່າຍັງບໍ່ທັນໄດ້ແຕ່ງ ແລ້ວກໍມີເງິນຄ່ອຍເກັບໄປໃຫ້ເພິ່ນເນາະ. ແມ່ນ. ເພິ່ນກໍບໍ່ໄດ້ເລັ່ງ ເພິ່ນກໍບໍ່ໄດ້ແບບຢາກໄດ້ດຽວນີ້ດຽວນີ້ ບໍ່ແມ່ນເນາະ. ແມ່ນຄັບ. ພີ່ນ້ອງ ບໍ່ໄດ້ເລັ່ງເຮົາວ່າຢາກໄດ້ຕອນນີ້ ຢາກໄດ້ຕອນນັ້ນນີ້ ມັນບໍ່ແມ່ນຄັບ. ເພາະວ່າ ບໍ່ໄດ້ເລັ່ງເນາະ. ແມ່ນຄັບ ເພາະວ່າ ອໍ ພໍ່ເຖົ້າກັບແມ່ເຖົ້າກໍໃຈດີຄັບຜົມ. ໃຈດີເນາະ. ມີຫຍັງຢາກຂອບຄຸນພໍ່ເຖົ້າແມ່ເຖົ້າບໍ່ນີ້? ມີຫຍັງກໍ ໂອ້ ກໍບໍ່ມີຫຍັງມາກມາຍດອກແມ່ເອີຍ. ໂອ້ຍ ລູກຫຼານກໍ ຂອບຄຸນ ລູກຫຼານກໍ ໂອ້ ລູກຊາຍກໍທຳວ່າເປັນລູກເຂີຍເນາະແມ່ເນາະ. ລູກກໍບໍ່ມີຫຍັງເນາະ ຂອບໃຈຂອບຄຸນເນາະ ທີ່ໃຫ້ເຮັດ ໃຫ້ຄວາມຮັກກັບລູກສາວເນາະ. ແມ່ນ ໄດ້ມາ ຄັບຜົມ ຄົບ ໄດ້ເປັນເຮືອນດຽວກັນເນາະ. ແມ່ນຄັບ ໄດ້ເປັນຄອບຄົວດຽວກັນ ຄອບຄົວດຽວກັນ ຈັ່ງຊີ້ນະຄັບ. ແມ່ນຄັບຜົມ. ຄັບ ໂອເຄນະຄັບຜົມ ພີ່ນ້ອງ ຄລິບນີ້ກັບພີ່ນ້ອງຄິດເຫັນຈັ່ງໃດກໍເມັ້ນເຂົ້າມາສົ່ງກຳລັງໃຈໃຫ້ສອງຄົນນີ້ເນາະ ພີ່ນ້ອງເນາະ. ຜູ້ໃດຢາກຮູ້ລາຍລະອຽດກໍເມັ້ນເຂົ້າມາເລີຍພີ່ນ້ອງເອີຍ. ບ່າວໄທກັບລູກເຄິ່ງພີ່ນ້ອງ ເປັນຄົນລາວເນາະ ແມ່ເປັນຄົນລາວ ພໍ່ເປັນຄົນໄທ. ໂອເຄພີ່ນ້ອງ ທັກທາຍສະບາຍດີ ແລະ ສະຫວັດດີຄັບ. ສະບາຍດີ ສະຫວັດດີຄັບຜົມ.